ນັ້ນນະ ມີປາກສຽງກັນບໍ່ກັບນາຍຈ້າງກັບລູກຈ້າງ ໄດ້ຖຽງທະເລາະກັນບໍ່ ຫຼືວ່າຈັ່ງໃດເນາະ ເຖິງລົງມືກໍ່ເຫດຮຸນແຮງຂະໜາດນີ້ ພີ່ນ້ອງເອີຍເນາະ. ເຊິ່ງລາວກໍອາຍຸ 79 ປີເນາະ ເປັນຄົນແກ່ແລ້ວ ແຕ່ວ່າຢູ່ຫັ້ນກໍຄືວ່າຢູ່ເຫິງຢູ່ເດ້ ພີ່ນ້ອງເອີຍເນາະ ຢູ່ເຫິງຢູ່. ທາງນາຍຈ້າງເອງກໍໄດ້ຄຸຍໄດ້ຖາມ ກໍໂທໄປຫາທາງຍາດຄືກັນ ນາຍຈ້າງກໍເນາະ ວ່າລູກຈ້າງນີ້ຂີ້ກຽດ ຈັ່ງຊັ້ນຈັ່ງຊີ້ ກໍມີຄືກັນ ພີ່ນ້ອງ ມັນມີຫຼາຍເຫດຜົນຫຼາຍກໍລະນີເນາະ. ມີແຕ່ວ່າບໍ່ຄິດຫຍັງຫຼາຍ ບໍ່ຂໍຫຍັງຫຼາຍເນາະ ຂໍຢ່າໃຫ້ທຸກຄົນເໝົາລວມເດີ ພີ່ນ້ອງເອີຍເນາະ ຢ່າເໝົາລວມ. ຄົນດີກໍມີ ພີ່ນ້ອງເອີຍເນາະ ຄົນລາວຄົນດີກໍມີ ຢ່າເໝົາລວມເດັດຂາດ ພີ່ນ້ອງເອີຍເນາະ. ແລະກໍຫວັງວ່ານ້ອງເພິ່ນຈະຮູ້ສຶກຜິດເນາະ ແລະຄິດໄດ້ ຈະບໍ່ໄປເຮັດກັບໃຜອີກ ພີ່ນ້ອງ. ແຕ່ຖ້າວ່າລາວຫຼິ້ນຂອງມົນດຳໄສຍະສາດທາງອື່ນ ເປັນຈັ່ງຊັ້ນຊີ້ ຢ່າງທີ່ເວົ້ານີ້ ມັນກະໜ້າຄິດໜ້າກົວໃດ໋ ພີ່ນ້ອງເນາະ ຢ້ານລາວໄປກໍ່ເຫດອີກ ພີ່ນ້ອງເອີຍ. ແຕ່ພໍ່ແມ່ເພິ່ນກະ ກັບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີ ພີ່ນ້ອງເອີຍເນາະ. ມາເຈີມາພໍ້ຕູ້ຄຳມື້ນີ້ ພີ່ນ້ອງເອີຍເນາະ ກະຢູ່ຫ້ອງຄືເກົ່າ ພີ່ນ້ອງເອີຍ. ເລື່ອງລາວເນາະ ທີ່ເຮົາໄດ້ຕິດຕາມ ພີ່ນ້ອງ ຂ່າວເລື່ອງຄາດຕະກຳກັນຫັ້ນແຫຼະ ພີ່ນ້ອງເອີຍເນາະ ຫຼາຍຄົນກໍຄືຊິຮູ້ນັ້ນແຫຼະ. ຄືມື້ນີ້ເນາະ ພີ່ນ້ອງ ເຮົາກໍໄດ້ຕິດຕາມຂ່າວ ກະຕູ້ຄຳກໍຂໍອອກມາສະແດງຄວາມຄິດເຫັນນຳເນາະ ພີ່ນ້ອງເນາະ ແລ້ວກະຂໍໃຫ້ຄວາມຍຸຕິທຳມີຈິງເນາະ ແລະ FC ເນາະ ບາງຄົນກະເຫັນດີນຳເດ້ ເຫັນດີນຳຕູ້ຄຳ ພີ່ນ້ອງເອີຍເນາະ ວ່າຖ້າຈັບໄດ້ນີ້ຄືປະຫານຊີວິດ ພີ່ນ້ອງເອີຍເນາະ. ແຕ່ຕູ້ຄຳວ່າ ຢາກຍາກເດ້ພີ່ນ້ອງ ຢາກຍາກເດ້ ຖ້າຊິຈັບນີ້ ເພາະວ່າໄດ້ຂ້າມແລ້ວພີ່ນ້ອງ ຂ້າມໄປລາວແຫຼະເນາະ. ຊຶ່ງເຈົ້າໜ້າທີ່ລາວເຮົານີ້ກະ ເອົ້າ ຕູ້ຄຳກໍບໍ່ໄດ້ວ່າເວົ້າໃຫ້ເຈົ້າໜ້າທີ່ເນາະ ຫຼືວ່າດູຖູກອີ່ຫຍັງດອກ ພີ່ນ້ອງເອີຍເນາະ. ຖ້າວ່າມີເງິນເນາະ ມີເງິນ ຫຼື ເງືອມລອດ ພີ່ນ້ອງເອີຍເນາະ. ນີ້ ໄມມັນຄືນັ້ນພີ່ນ້ອງ ໄມມັນເດັ້ງເຕືອນ ມັນເຂົ້າຢູ່ບໍ່ເນາະ? ໜ້າຈະເຂົ້າຢູ່ພີ່ນ້ອງເອີຍ. ຫຼົບໜີເມືອບ້ານນີ້ ຖ້າວ່າມີເງິນ ຫຼືວ່າລວຍນີ້ພີ່ນ້ອງ ຕູ້ຄຳວ່າລອດແຫຼະ ນອກຈາກວ່າເຈົ້າໜ້າທີ່ປະສານງານກັນເນາະ. ແຕ່ໃນມຸມສ່ວນຕົວຂອງຕູ້ຄຳເນາະ ຫຼືວ່າທຸກຄົນເລີຍນີ້ ຄິດເຫັນທາງດຽວກັນວ່າໃຫ້ຈັບເນາະ ແລະ ມາລົງໂທດຕາມຄວາມຜິດເນາະພີ່ນ້ອງ. ເພາະວ່າຖ້າວ່າມັນເປັນຈິງຢ່າງທີ່ຂ່າວໄດ້ເວົ້າ ເພິ່ນໄດ້ສື່ອອກມາຫັ້ນວ່າເປັນໂລກປະສາດກ່ຽວກັບຄຸນໄສຍະສາດເນາະ ໂລກປະຈຳໂຕວ່າເປັນຄົນພ້ຽນໆເນາະ ເໝືອນຄົນແບບບໍ່ເຕັມ ຫຼືວ່າເຄິ່ງຜີເຄິ່ງຄົນພີ່ນ້ອງເນາະ. ເພາະສະນັ້ນ ຄົນແບບນີ້ເນຍ ຖ້າປ່ອຍໄວ້ ຫຼືວ່າໄປທາງອື່ນຕໍ່ ມີສິດທີ່ຈະໄປທຳຮ້າຍຜູ້ອື່ນອີກໄດ້ພີ່ນ້ອງເອີຍເນາະ. ມີແຕ່ວ່າຕູ້ຄຳກະວອນເນາະ ຫຼືວ່າຝາກເຖິງເນາະ ພໍ່ແມ່ຂອງນ້ອງເພິ່ນເນາະ ຖ້າວ່າໄດ້ເບິ່ງຄລິບຂອງຕູ້ຄຳເນາະ ໃຫ້ລູກອອກມາມອບຕົວເນາະ ແລະ ເວົ້າລາຍລະອຽດໃຫ້ຟັງເບິດເນາະ. ເພາະວ່າຫຍັງ ບໍ່ຢາກໃຫ້ນ້ອງເພິ່ນມີເວນມີກຳອີກເນາະ ໄປທຳຮ້າຍຜູ້ອື່ນ ພີ່ນ້ອງເອີຍ ໄປເຈດຕະນາເຂົາ ຫຼືວ່າຈັ່ງໃດເນາະ. ບາງຄົນກໍວ່າບໍ່ແມ່ນ ບາງຄົນກໍອັນນັ້ນ ສົງໄສພີ່ນ້ອງ ແຕ່ວ່າຂໍ້ມູນທີ່ໄດ້ເຫັນໄດ້ເບິ່ງນີ້ ຫຼັກໆເລີຍ ໜັກໆເລີຍນີ້ ເປັນໃຜ ໃຜກໍຕ້ອງສັນນິຖານ ຫຼືວ່າເລັງເປົ້າໄປທີ່ນ້ອງບົວຜູ້ນີ້ຢູ່ແລ້ວ ພີ່ນ້ອງເອີຍເນາະ. ນ້ອງບົວ ສີຫາວົງນີ້ພີ່ນ້ອງ ເພາະຫຍັງ? ເພາະວ່າມີນ້ອງສອງຄົນກັບຍາຍ ຍາຍໝູນະ ຢູ່ນຳກັນໃນບ້ານເນາະພີ່ນ້ອງ. ຖ້າວ່ານ້ອງເພິ່ນບໍລິສຸດຈິງນີ້ ຈະຫຼົບໜີຊິເມືອເຮັດຫຍັງບ້ານເນາະ? ອອກມາສູ້ ອອກມາຄຸຍ ມາຫາເຈົ້າໜ້າທີ່ເລີຍ ແຈ້ງ ໂທໄປຫາໂຮງບານ ໂທໄປຫາເຈົ້າໜ້າທີ່ເນາະ ຕອນປ້າໝູ ຫຼືວ່າຍາຍໝູຖືກທຳຮ້າຍນັ້ນເນາະ. ຄວນຕ້ອງທຳແບບນີ້ພີ່ນ້ອງເອີຍເນາະ. ແຕ່ນີ້ລີບເມືອເລີຍ ລີບກັບເລີຍພີ່ນ້ອງ. ເປັນໃຜ ໃຜກະບໍ່ເຊື່ອຢູ່ແລ້ວເນາະພີ່ນ້ອງເນາະ. ແຕ່ຖ້າວ່ານ້ອງທຳຜິດຈິງກະອອກມາຍອມຮັບ ແລະ ຂໍໂທດຊະເນາະ. ອັນໃດທີ່ມັນຜິດພາດໄປກໍຍອມຮັບໃນສິ່ງທີ່ຕົນທຳ. ພໍ່ແມ່ກະອອກມາເວົ້າ ອອກມາຄຸຍເຈລະຈາເນາະ ເວົ້າຂໍ້ມູນເບິ່ງ ເພື່ອຫຍັງ? ເພື່ອວ່າເລື່ອງທີ່ໄດ້ເຫັນໃນຂ່າວນີ້ ມັນເປັນຈິງບໍ່ ວ່ານ້ອງເພິ່ນນີ້ເປັນໂລກປະຈຳຕົວ ເປັນໂລກປະສາດ ມີການຫຼິ້ນຂອງ ຫຼິ້ນມົນ ຫຼິ້ນທາງໄສຍະສາດນີ້ແຫຼະ ພີ່ນ້ອງເອີຍເນາະ. ແຕ່ຖ້າວ່າເວົ້າໃນມຸມຂອງໄສຍະສາດ ເລື່ອງທີ່ລາວໄດ້ຄິດໄດ້ເວົ້າມານີ້ ຖ້າວ່າເວົ້າໄປທາງນີ້ນີ້ ຖ້າວ່າບ້າບໍ່ເຕັມນີ້ ມີສ່ວນພີ່ນ້ອງ. ມີສ່ວນແບບໃດ? ຕາມທີ່ເຮົາກໍໄດ້ຍິນຜູ້ເຖົ້າຜູ້ແກ່ເພິ່ນເວົ້າມາເນາະພີ່ນ້ອງ. ຖ້າລາວຫຼິ້ນມົນດຳ ຫຼື ຫຼິ້ນໄສຍະສາດໄປທາງນີ້ນີ້ ລາວອາດຊິຜິດເນາະ ຫຼືວ່າຮຽນບໍ່ຈົບ ຫຼືວ່າທຳໄປແບບໃດແບບໜຶ່ງເນາະ ກໍເລີຍເຂົ້າໂຕ ຂອງເຫຼົ່ານັ້ນນະ ເຂົ້າໂຕພີ່ນ້ອງ ແລະ ທຳໃຫ້ບ້າເນາະ ຫຼືວ່າຂອງເຫຼົ່ານັ້ນນີ້ ກັບມາທຳຮ້າຍເຈົ້າຂອງ ໃຫ້ເຫັນນັ້ນເຫັນນີ້ ເຫັນຄົນນັ່ງຢູ່ກໍວ່າຊິມາທຳຮ້າຍໂຕ ວ່າຊິມາອັນ ຂ້າມາແກລ້ງໂຕເນາະ ເພິ່ນກໍເລີຍຊິງລົງມືກ່ອນ ພີ່ນ້ອງເອີຍ. ເອົາ ພີ່ນ້ອງ ມີແຕ່ວ່າຖ້າເປັນໄປແບບນີ້ກໍຄວນເອົາມາຮັກສາເນາະ ຢ່າປ່ອຍໄວ້ພີ່ນ້ອງ. ຖ້າວ່າໄປທຳຮ້າຍຜູ້ອື່ນອີກ ໄປກໍ່ເຫດອີກ ແຮ່ງຊິມີກຳໜັກເນາະພີ່ນ້ອງ. ຕຳຫຼວດໄທເນາະ ລະບົບໄທນີ້ ລະບົບເພິ່ນນີ້ດີພີ່ນ້ອງ ຕາມຮອດຈອດເຖິງຈິງ ແຕ່ມັນໄດ້ຂ້າມນອກອອກປະເທດແລ້ວເນາະ ເຖິງແມ້ວ່າປະເທດຊິຍ່າງຂ້າມຫາກັນໄດ້ ແຕ່ມັນກະເປັນແດນກັ້ນແລ້ວວ່າຄົນລະປະເທດພີ່ນ້ອງເອີຍເນາະ. ຊຶ່ງກວ່າເຮົາຊິ ສົມມຸດວ່າເພິ່ນຊິດຳເນີນການຂ້າມໄປ ກໍຕ້ອງເຮັດດຳເນີນການຢ່າງດີເນາະພີ່ນ້ອງ ບໍ່ແມ່ນວ່າຊິສຸ່ມສີ່ສຸ່ມຫ້າໄປແມ່ນບໍ່? ແລະ ຂ່າວອອກກະດັງປານນີ້ ຄົນຮ້າຍອາດຊິຮູ້ໂຕ ຫຼືວ່າອາດຊິຫຼົບໜີໄປລີ້ຢູ່ໃສສັກຢ່າງ ກະເປັນໄປໄດ້ເນາະພີ່ນ້ອງເນາະ. ມີແຕ່ວ່າວອນເນາະ ຂໍສິ່ງສັກສິດ ຫຼືວ່າກຳບຸນທີ່ເພິ່ນໄດ້ເຮັດນັ້ນ ກະຂໍໃຫ້ຕາມເຖິງເນາະພີ່ນ້ອງ. ເປັນຫຍັງເປັນຫ່ວງທຸກຄົນ ສັງຄົມຕໍ່ໄປເນາະ. ຖ້າຄົນໂຈນຜູ້ນີ້ລອດໄປເດ້ ຢ້ານໄປກໍ່ເຫດອີກພີ່ນ້ອງເອີຍ. ບັນຫາມັນ ມັນຈະເປັນແບບນີ້ເນາະພີ່ນ້ອງເນາະ. ເລື່ອງອື່ນມັນນະ ມັນກໍແນ່ນອນແລ້ວພີ່ນ້ອງເອີຍເນາະ. ເພາະວ່າເຄສນີ້ນີ້ ຫຼືວ່າຂ່າວເລື່ອງນີ້ນີ້ ໂຫດແຮງພີ່ນ້ອງ ໂຫດ ຖືວ່າອັນຕະລາຍ. ເປັນຜູ້ຍິງອີກເດ້ເນາະ ຜູ້ຊາຍກໍຍັງຢູ່ວ່າ ຂ່າວນີ້ເນາະ. ຢ່າງເຊັ່ນ ຢູ່ໄທກໍມີເດ້ພີ່ນ້ອງ ທີ່ໄປຊິງຊັບ ແລະ ທຸບຫົວພະນັກງານໂຮງແຮມນະພີ່ນ້ອງ. ຜູ້ນີ້ກໍຄືວ່າສານບໍ່ໃຫ້ປະກັນໂຕເນາະ ໃຫ້ຂັງເລີຍ. ແຕ່ກະບໍ່ດົນດອກພີ່ນ້ອງເນາະ ເພາະວ່າເພິ່ນກະມີຄວາມຍຸຕິທຳ ມີໄພອີ່ຫຍັງ ພະອະໄພຍະໂທດຫັ້ນນະພີ່ນ້ອງ ອະໄພຍະໂທດກໍມີເນາະ. ເຫັນບໍ່ພີ່ນ້ອງ ແຕ່ລະປີກໍລົດລົງ ລົດລົງ ຄວາມຜິດເນາະ. ຢ່າຄິດວ່າຊິປ່ຽນຊິແປງໄດ໋ພີ່ນ້ອງເນາະ ມັນກໍແລ້ວແຕ່ຈິດໃຈຄົນ. ບາງຄົນກໍວ່າເຮືອນຈຳຄຸກເນີ້ຍ ປ່ຽນຄົນ ປ່ຽນຄົນໃຫ້ເປັນຄົນດີ ປ່ຽນຄົນຊົ່ວເປັນຄົນດີເນາະ ແຕ່ບໍ່ແມ່ນ ມັນຢູ່ທີ່ຈິດໃຈ ມັນຢູ່ທີ່ເຮົາ ມັນຢູ່ທີ່ສັນດານຄົນ ມັນຢູ່ທີ່ຈິດໃຈສຳນຶກເຮົາເນີ້ຍເນາະ ວ່າເຮົາຊິບໍ່ເຮັດຜິດຫຍັງອອກມານີ້. ບາງຄົນນີ້ອອກມາໄດ້ແຮງຮຶກເຫີມກວ່າເກົ່າເນາະ ຮຶກເຫີມກວ່າເກົ່າພີ່ນ້ອງ ແຮງບໍ່ຢ້ານຫຍັງ ແຮງຄິດວ່າເພິ່ນນີ້ ໂອ້ຍ ຜູ້ໜຶ່ງນີ້ ແບບຊີ້ກໍມີພີ່ນ້ອງ. ບາງຄົນເນາະ ເຂົ້າໄປແລ້ວກໍໄດ້ວິຊາຊີບອອກມາເປັນອາຊີບຕິດໂຕ ມີການມີງານເຮັດຢ່າງດີ ຈະເລີນຮຸ່ງເຮືອງກ້າວໜ້າ ເປັນມະຫາເສດຖີເຖົ້າແກ່ ກໍມີຄືກັນພີ່ນ້ອງເນາະ. ອັນນັ້ນມັນຄືຢູ່ໃນຈິດໃຈຂອງຄົນ ແລະ ຈິດສຳນຶກຂອງຄົນເນາະ ຮູ້ສຶກຜິດ ຮູ້ສຶກຖືກ. ແຕ່ບາງຄົນອອກມາຄືເວົ້າຫັ້ນແຫຼະ ແຮງໜັກກວ່າເກົ່າພີ່ນ້ອງເອີຍ. ບຸກຄົນເຫຼົ່ານີ້ມາທຳຊ້ຳຊາກຊ້ຳຊາກ ຈັບເຂົ້າຊ້ຳ ທ່ຽວເຂົ້າຊິອອກຊ້ຳໄປມື້ໜ້າເນາະ. ແບບນີ້ນີ້ຄືປະຫານເລີຍພີ່ນ້ອງ ປະຫານເນາະ ປະຫານ ເພາະວ່າເປັນບຸກຄົນທີ່ອັນຕະລາຍແຮງ ແລ້ວກະຈິດໃຈໂຫດຫ້ຽມ ບໍ່ມີຈິດສຳນຶກຄວາມເປັນມະນຸດເນາະ. ຄົນທີ່ເຂົາມີຈິດໃຈງົດງາມເນາະ ແມ້ກະທັ່ງຍຸງນີ້ເຂົາຍັງບໍ່ກ້າຕີພີ່ນ້ອງເອີຍ. ເປັດໄກ່ເຂົາຍັງບໍ່ກ້າເຮັດ ບໍ່ກ້າທຳ ໃນສະເພາະບາງຄົນໃດເນາະ. ຄົນແບບນີ້ກໍມີພີ່ນ້ອງ ເພາະສະນັ້ນ ແຕ່ວ່າຄວາມດີເພິ່ນກໍມີຄືກັນເນາະ. ຄືນ້ອງບົວນີ້ກໍ ສ່ວນດີລາວກໍມີພີ່ນ້ອງ ສ່ວນຊົ່ວລາວກໍມີ ແຕ່ວ່າລາວເລືອກເອົາສ່ວນຊົ່ວອອກມາຫຼາຍກວ່ານະ ເນາະ. ສຳລັບເລື່ອງທີ່ວ່າຈັບເຂົ້າເຮືອນຈອກເຮືອນຈຳພີ່ນ້ອງເອີຍ ກໍປະມານນີ້ເນາະພີ່ນ້ອງເນາະ. ສ່ວນນ້ອງຈູນນີ້ ສາວບົວນີ້ເນາະ ນ້ອງບົວທີ່ເພິ່ນນັ້ນນີ້ ໄດ້ໜີເມືອລາວນີ້ ໂອ້ ພີ່ນ້ອງເອີຍເນາະ ຍາກແຫຼະ. ແຕ່ວ່າເຮົາໄດ້ເບິ່ງຂ່າວ ມີແຕ່ອັນນັກຂ່າວຊ່ອງ 8 ພີ່ນ້ອງເອີຍເນາະ ກໍຖືວ່າຂ້າມໄປຊ່ອງເມັກເນາະ ຂ້າມໄປຫາຂໍ້ມູນລາຍລະອຽດເນາະ ວ່າເປັນຈັ່ງໃດ. ແຕ່ກໍວ່າພົບເບາະແສ ພົບເບາະແສນາງຈູນເນີ້ຍ ຫຼືວ່ານາງບົວນີ້ ຜູ້ທີ່ຂ້າຍາຍໝູນີ້ ທຳລາຍຍາຍໝູນີ້ ມາຊື້ຂອງເນາະ ຕາມທີ່ວ່າຊ່ອງ 8 ເພິ່ນລາຍງານນະ ມາຊື້ຂອງນີ້ ກໍຮູ້ ແຕ່ວ່າບໍ່ຮູ້ວ່າເປັນໂຈນ ບໍ່ຮູ້ວ່າເປັນເຈົ້າໜ້າທີ່ກຳລັງຕາມໂຕຢູ່ ພີ່ນ້ອງເອີຍເນາະ ເພິ່ນກໍບໍ່ຮູ້. ແລະ ຄືຈັ່ງຊີ້ພີ່ນ້ອງ ປະເດັນໜຶ່ງເນາະ ທີ່ຕູ້ຄຳໄດ້ເບິ່ງຂ່າວນະພີ່ນ້ອງ ຂ່າວລາວເວົ້າແນວນີ້ເນາະ ຂ່າວລາວວ່າ ສະແດງວ່າຕຽມໄວ້ລ່ວງໜ້າເນາະ ຕຽມໄວ້ລ່ວງໜ້າ ຄືໃຫ້ພໍ່ແມ່ມາຮັບ ເພິ່ນວ່າ. ຕອນແລກບອກວ່າລາວນະກະບໍ່ໄດ້ເມືອບ້ານ 2-3 ປີ ມາໄທ 2-3 ປີ ບໍ່ໄດ້ເມືອເລີຍເນາະ. ຊຶ່ງໂຕນີ້ມັນກໍບໍ່ແປກ ເພາະວ່າພໍ່ແມ່ລາວກໍບໍ່ຮູ້ວ່າລາວໄປທຳຮ້າຍໃຜ ໄປຂ້າໃຜເນາະ. ກໍໂທບອກພໍ່ບອກແມ່ວ່າຊິເມືອບ້ານ ພໍ່ແມ່ກໍດີໃຈແຫຼະເນາະ ລູກບໍ່ໄດ້ກັບບ້ານ 2-3 ປີ ກໍມາຮັບເປັນທຳມະດາພີ່ນ້ອງເນາະ. ໂຕນີ້ລາວກໍບໍ່ຮູ້ແມ່ນບໍ່? ແຕ່ຖ້າວ່າຈະໂທນັດກັນກະ ມັນກໍເປັນໄປໄດ້ອີກ ແຕ່ລາວຊິໂທບອກວ່າ ພໍ່ເອີຍ ເຮົາຊິເຮັດຈັ່ງຊັ້ນຈັ່ງຊີ້ ຊິທຳກໍ່ເຫດແນວບໍ່ດີ ລາວບໍ່ບອກດອກພີ່ນ້ອງເອີຍເນາະ. ມີແຕ່ເຈົ້າໜ້າທີ່ ຫຼືວ່ານັກຂ່າວໄດ້ຄຸຍກັບເອື້ອຍເພິ່ນເນາະ ເອື້ອຍເພິ່ນກໍເລົ່າໃຫ້ຟັງເບິດ ເອື້ອຍຜູ້ເປັນແຮງງານນີ້ນະ ເປັນລູກຈ້າງນີ້ເນາະ ວ່ານ້ອງບົວນີ້ ສາວນ້ອງເພິ່ນນີ້ໂທໄປປຶກສາວ່າຖືກທຳຮ້າຍຈັ່ງຊັ້ນຈັ່ງຊີ້ ເວົ້າຈັ່ງຊັ້ນຈັ່ງຊີ້ ເອື້ອຍກໍຮູ້ສຶກວ່າແປກ ສົງໄສເນາະ ເອື້ອຍວ່າ ເອື້ອຍກໍໂທມາຫາພໍ່ຢູ່ທີ່ບ້ານວ່າແປກ ນ້ອງເວົ້າແປກໆ ໂທມາວ່າຈັ່ງຊັ້ນຈັ່ງຊີ້. ຂະໜາດເອື້ອຍກໍຍັງແປກເລີຍໄດ໋ພີ່ນ້ອງເນາະ ແລະ ແລ້ວກໍໄດ້ກໍ່ເຫດຈິງໆເນາະ ກໍ່ເຫດ ໂອ້ ໂລກອຸກອາດ ອຸກອາດແຮງພີ່ນ້ອງ. ແຕ່ບໍ່ຮູ້ວ່າໃນຕອນນັ້ນນະ ມີປາກສຽງກັນບໍ່ກັບນາຍຈ້າງກັບລູກຈ້າງ ໄດ້ຖຽງທະເລາະກັນບໍ່ ຫຼືວ່າຈັ່ງໃດເນາະ ເຖິງລົງມືກໍ່ເຫດ ລຸນແຮງຂະໜາດນີ້ ພີ່ນ້ອງເອີຍເນາະ. ເຊິ່ງລາວກໍອາຍຸ 79 ປີເນາະ ເປັນຄົນແກ່ແລ້ວ ແຕ່ວ່າຢູ່ຫັ້ນກໍຄືວ່າຢູ່ເຫິງຢູ່ເດ້ ພີ່ນ້ອງເອີຍເນາະ ຢູ່ເຫິງຢູ່. ທາງນາຍຈ້າງເອງກໍໄດ້ຄຸຍໄດ້ຖາມກະທົບໄປຫາທາງຍາດຄືກັນ ນາຍຈ້າງກໍເນາະ ວ່າລູກຈ້າງນີ້ຂີ້ກຽດ ຈັ່ງຊັ້ນຈັ່ງຊີ້ ກໍມີຄືກັນ ພີ່ນ້ອງ ມັນມີຫຼາຍເຫດຜົນຫຼາຍກໍລະນີເນາະ. ມີແຕ່ວ່າບໍ່ຄິດຫຍັງຫຼາຍ ບໍ່ຂໍຫຍັງຫຼາຍເນາະ ຂໍຢ່າໃຫ້ທຸກຄົນເໝົາລວມເດີ ພີ່ນ້ອງເອີຍເນາະ ຢ່າເໝົາລວມ. ຄົນດີກໍມີ ພີ່ນ້ອງເອີຍເນາະ ຄົນລາວຄົນດີກໍມີ ຢ່າເໝົາລວມເດັດຂາດ ພີ່ນ້ອງເອີຍເນາະ. ແລະກໍຫວັງວ່ານ້ອງເພິ່ນຈະຮູ້ສຶກຜິດເນາະ ແລະຄິດໄດ້ ຈະບໍ່ໄປເຮັດກັບໃຜອີກ ພີ່ນ້ອງ. ແຕ່ຖ້າວ່າລາວຫຼິ້ນຂອງມົນດຳໄສຍະສາດທາງອື່ນ ເປັນຈັ່ງຊີ້ຢ່າງທີ່ເວົ້ານີ້ ມັນກໍໜ້າຄິດໜ້າກົວເດ້ ພີ່ນ້ອງເນາະ ຢ້ານລາວໄປກໍ່ເຫດອີກ ພີ່ນ້ອງເອີຍ. ແຕ່ພໍ່ແມ່ເພິ່ນກະຄືເວົ້າຫັ້ນແຫຼະ ພີ່ນ້ອງເອີຍ ມີແຕ່ອັນ ໂອ້ຍ ວອນໃຫ້ເພິ່ນອອກມາມອບຕົວເນາະ ພີ່ນ້ອງເນາະ. ເອົ້າ ກໍປະມານນີ້ ຂໍຂອບຄຸນຂອບຄຸນຫຼາຍໆເນາະ ພີ່ນ້ອງເນາະ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້. ທຸກຄ່ຳຄືຊິຂໍຕົວຈົບຄລິບອຳລາພາຈາກພໍ່ແມ່ພີ່ນ້ອງໄປ ຂໍຂອບຄຸນຂອບຄຸນຫຼາຍໆເດີເນາະ. ຄລິບນີ້ທຸກຄ່ຳກະກາບຂໍໂທດຂໍອະໄພນຳຫຼາຍ ຖ້າວ່າທຸກຄ່ຳເວົ້າບໍ່ມ່ວນ ເວົ້າຜິດອັນໃດກະ ພີ່ນ້ອງເອີຍເນາະ. ເອົາ ສຸດນີ້ທ້າຍນີ້ຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.